ຄອກແຝດນ້ອຍ. ມີ FC ຖາມວ່າເຮັດຄອກອຸ່ນແບບໃດທີ່ງ່າຍ ແລະ ປະຢັດງົບໄດ້ດີທີ່ສຸດ? ໂອເຄເນາະ, ຫຼາຍຄົນກໍສອບຖາມເຂົ້າມາວ່າຢາກລ້ຽງອຸ່ນ ແຕ່ວ່າບໍ່ຮູ້ວິທີເຮັດຄອກ ແລ້ວກໍເຮັດຄອກແບບໃດທີ່ຈະປະຢັດງົບ ແລ້ວກໍງ່າຍທີ່ສຸດເນາະ. ແບບນີ້ກໍງ່າຍ, ເພິ່ນເປັນປອກໄວ້ແລ້ວ ເຮົາເອົາມາຕັ້ງຊະເລີຍ. ແຕ່ແບບທີ່ງ່າຍ ແລ້ວກໍປະຢັດງົບລົງຕື່ມໜ້ອຍໜຶ່ງ, ດຽວພໍ່ແຝດຈະພາໄປເຮັດໃຫ້ເບິ່ງທຸກຄົນ. ໄປ ມາທຸກຄົນ, ເຮົາມາເລີ່ມເຮັດຄອກອຸ່ນນຳກັນແບບທີ່ປະຢັດງົບ. ພໍ່ແຝດຈະໃຊ້ກະໂຫຼ 60 ຄູນ 60 ເນາະ ເພື່ອມາຕິດໃສ່ກັນ ໂດຍໃຊ້ກາວ ນີ້ ກາວຂາວ ກາວຍິງແກ້ວ ກາວຫຍັງເນາະ. ແລ້ວກະອັນນີ້ສິ່ງທີ່ຂາດບໍ່ໄດ້ຄື ຢ້ານມັນບໍ່ທ່ຽງ ເຮົາຕ້ອງໃສ່ອັນເຫຼັກສາກເນາະ ເພື່ອມາວັດສາກມັນ. ມາ ເຮົາເບິ່ງກັນວ່າພໍ່ແຝດເຮັດແນວໃດ. ອັນນີ້ເປັນວິທີການງ່າຍ ແລ້ວກະປະຢັດງົບທີ່ສຸດ ໃນລາຄາປະມານແສນກວ່າທຸກຄົນ. ນີ້ ເຮົາເອົາແຜ່ນໜຶ່ງວາງພື້ນກ່ອນ ເພາະວ່າເຮົາຈະໃຫ້ຍົກໄປໄດ້ ຄືແກັບນີ້ເນາະ ຍົກໄປໃສມາໃສໄດ້ນະ. ນະ ພໍ່ແຝດຈະເອົາ ອາໄສເອົາໂຕນີ້ອີງຊ່ວຍເນາະ ກໍເລີຍວ່າເອົາມາໝໍ້ນີ້. ທີແລກເລີຍທຸກຄົນ ເອົາກາວຊະກ່ອນ ເອົາກາວອີງຊະນີ້ ເຮັດໃຫ້ມັນຕັນເນາະ. ຫຼັງຈາກທີ່ເຮົາໃສ່ກາວແລ້ວເນາະ ໃສ່ກາວແລ້ວ ເຮົາເອົາອີກແຜ່ນໜຶ່ງມາຕິດ ໂດຍທີ່ປິ່ນທາງມືນີ້ນະທຸກຄົນ ເຂົ້າໄປທາງໃນ ເພື່ອຈະເວລາອຸ່ນໃຫຍ່ມາ ຕໍ່ໃຫ້ມັນໃຫຍ່ສ່ຳໃດກໍຢ່າ ມັນຈະປິ່ນຂຶ້ນບໍ່ໄດ້ ເພາະວ່າມັນມືດເດ້. ແລ້ວຈັບເບິ່ງພື້ນໃຫ້ມັນພຽງ ແລ້ວກໍມັນສາກກັນ ເພາະວ່າແຜ່ນຕໍ່ໄປມັນເປັນແຜ່ນທີ່ສຳຄັນ ມັນຈະເຂົ້າບໍ່ໄດ້ເລີຍທຸກຄົນ. ຫຼັງຈາກທີ່ເຮົາຈັບລະດັບໄດ້ເນາະ ຈັບເບິ່ງຂ້າງນອກ ບໍ່ໃຫ້ມັນອອກໄປຫຼາຍ ແລ້ວກໍບໍ່ໃຫ້ເຂົ້າຫຼາຍ. ທີ່ຈິງມັນຕ້ອງໃຊ້ສອງຄົນນະ ແຕ່ວ່າອັນນີ້ພໍ່ແຝດເຮັດຄົນດຽວ. ແລະ ມາຈັບເບິ່ງວ່າມັນໄດ້ລະດັບບໍ່. ເຊິ່ງຍັງບໍ່ໄດ້ເທື່ອ ບໍ່ໄດ້ ຂະຫຍັບເຂົ້າໄປ. ເບິ່ງດູໄດ້ບໍ່? ຍັງໜ້ອຍໜຶ່ງ. ເຫຼັກສາກຕັ້ງໄດ້ ໂອເຄ ຖືວ່າໄດ້ເນາະ. ແຕ່ວ່າເພື່ອຄວາມມັນແໜ້ນ ເຮົາກໍເອົາກາວໃສ່ນີ້ ແລ້ວກໍແລດຕື່ມບາດໜຶ່ງກໍໄດ້ທຸກຄົນ. ນີ້ ເພາະວ່າຄັນຖ້າວ່າເຮົາບໍ່ໃສ່ກາວ ແລດຕື່ມມັນຈະບໍ່ແໜ້ນເດ້. ເອົາມືເລີຍ. ທີ່ຈິງມັນເອົາພ້າໃສ່ກໍໄດ້ ແຕ່ວ່າພໍ່ແຝດເອົາຄວາມງ່າຍ ເອົາມືໃສ່ເລີຍເນາະ. ນີ້ ໂອເຄ. ແລະ ຕໍ່ມາເປັນແຜ່ນທີສາມທີ່ເຮົາຈະຕິດເນາະ. ແຜ່ນທີສອງເຮົາຕິດໄປແລ້ວ ຄືແຜ່ນໜຶ່ງປູພື້ນ ແລ້ວກະຕໍ່ມາຈະເປັນແຜ່ນທີສອງເຮົາຕິດໃສ່ແລ້ວ. ແລ້ວແຜ່ນທີສາມອັນນີ້ເຮົາກະຊິມາທາກາວ ທາກາວເລີຍ ບີບໃສ່ ບໍ່ຕ້ອງໃຈຮ້ອນ ປ່ອຍກາວໄປຈັກໜ້ອຍ. ນີ້ ກາວມັນຈະຄ່ອຍມາເນາະ ບີບໄປເນາະ. ຄັນຖ້າວ່າກາວບໍ່ທົ່ວນະ ໃສ່ກາວບໍ່ຮ້ອນນະ ຈະເຮັດໃຫ້ແບບມັນບໍ່ຕິດດີ ແລ້ວກໍບໍ່ແໜ້ນ. ໂຕນີ້ເຮົາຍິງກາວໄວ້ປະມານໜຶ່ງມື້ ທຸກຄົນກໍໃຊ້ໄດ້ແລ້ວ. ທີ່ຈິງຄັນແດດຮ້ອນເຮົາຕາກແດດໄປປະມານຊົ່ວໂມງ 2 ຊົ່ວໂມງໃຊ້ກໍໄດ້ ແຕ່ວ່າກິ່ນກາວຈະຂິວຢູ່ ເຮັດໃຫ້ຢ້ານໂຕບໍ່ສຸຂະພາບບໍ່ແຂງແຮງເນາະ ເພາະວ່າກິ່ນກາວແຮງເກີນໄປທຸກຄົນ. ຫຼັງຈາກທີ່ເຮົາຕິດກາວ ຕິດກາວນີ້ຕິດເປັນຕົວ L ຕິດແຕ່ສອງຂ້າງທຸກຄົນເດີ ຕິດແຕ່ສອງຂ້າງນະ. ໂອເຄ ເຮົາຕິດກາວຕິດແຕ່ສອງສ່ວນກ່ອນ ເພາະວ່າເຮົາຈະມາຈັບຫຼ່ຽມນີ້ກັບຫຼ່ຽມນີ້ເດ້ເນາະ. ຈະມາວາງໃສ່ກັນເລີຍ. ນີ້ຄືຫຼັງຈາກທີ່ເຮົາມາຈັບຫຼ່ຽມໄດ້ດີໆແລ້ວທຸກຄົນ ຍູ້ມັນເຂົ້າໄປ. ຫຍຸ້ມເຂົ້າໄປໃຫ້ມັນສະໜິດກັນ. ໃຫ້ມັນກາວຈັບຕົວກັນ ແລ້ວກໍທີ່ສຳຄັນຢ່າລືມເອົາມາວັດເບິ່ງ ເພາະວ່າເຮົາຢ້ານມັນຊິບໍ່ອັນໃດ ຄັນຖ້າມັນບໍ່ໄດ້ຊິແຜ່ນຕົວຕໍ່ໄປມັນຈະຕິດຍາກເລີຍເດ້. ອັນນີ້ເປັນແຜ່ນທີສາມ ນີ້ ໄປກຳລັງຫຍຸ້ມກາວເຂົ້າ ຫຍຸ້ມໃຫ້ມັນເຂົ້າກັນ. ແຕ່ລະຫຼ່ຽມແຕ່ລະສ່ວນຕ້ອງເກັບກາວໃຫ້ມັນດີ. ກະບາງຄົນອາດຈະຄິດວ່າຍາກ ແຕ່ວ່າຄັນເຮົາມີຄວາມຕັ້ງໃຈທີ່ຈະເຮັດມັນນະ ອັນນີ້ຄິດວ່າງ່າຍ ແລ້ວກະງົບກໍຈະຖືກ. ຄັນຖ້າວ່າເຮົາຈະເອົາໄປປອກເຮັດປອກລອຍນະ ມັນຖືກປອກໜຶ່ງຢູ່ປະມານ 200,000 ປາຍ. ໂອ້ຍ ປອກໜຶ່ງຢູ່ປະມານ 200,000 ປາຍ ແຕ່ວ່ານີ້ຕົກຢູ່ທີ່ແສນປາຍ ຫຼືວ່າ 200,000 ນິດໆເນາະ ຖ້າໄລ່ສະກາວສະຫຍັງແດ່ນະ ກໍຖືວ່າຢູ່ໃນງົບທີ່ໜ້ອຍຢູ່. ອັນນີ້ເປັນແຜ່ນທີສາມທີ່ເຮົາຕິດເຂົ້າໄປ. ຍັງຕື່ມສອງແຜ່ນກໍແລ້ວແລ້ວນີ້ ໃຊ້ເວລາບໍ່ດົນ. ນີ້ ໂອເຄ ແລະ ຕໍ່ມາມັນຈະເປັນແຜ່ນທີສາມທີ່ເຮົາຈະໃສ່. ໂອເຄ ບັດນີ້ເປັນແຜ່ນທີສີ່ທຸກຄົນ. ຫຼັງຈາກແລ້ວແຜ່ນທີສາມ ພໍ່ແຟດຈະຍ່ອງເທິງ ເພາະແຜ່ນທີສີ່ຕ້ອງຍ່ອງເທິງເນາະ ຍ່ອງເທິງນີ້. ໃຫ້ເບິ່ງແບບລະອຽດເລີຍເນາະ ຈະໄດ້ເຮັດນຳກັນງ່າຍ. ອັນນີ້ບໍ່ໄດ້ສະປອນເຊີຈາກໃສເນາະ ແຕ່ວ່າຫຼາຍຄົນກໍຖາມເຮັດຄອກບໍ່ເປັນ ເຮັດຄອກຍາກ ຫຼືວ່າພື້ນທີ່ບໍ່ສະດວກຫັ້ນນະ. ພື້ນທີ່ບໍ່ສະດວກເຮັດແບບນີ້ເລີຍ ສະດວກທຸກຄົນ. ໃນເມື່ອພື້ນທີ່ບໍ່ສະດວກ ເຮົາຕ້ອງເຮັດຄອກມັນສະດວກກ່ອນ ຍົກໄປຍົກມາໄດ້. ຄັນວ່າພື້ນທີ່ສະດວກ ເຮົາກໍໃສ່ປອກ ເອົາຍ່ອງເລີຍ ຫຼືວ່າພື້ນທີ່ສະດວກ ເຮົາກໍກໍ່ໄປເລີຍ. ອັນນີ້ກາວ ບີບໄປທີ ເພາະວ່າຍິ່ງກາວຫຼາຍຍິ່ງຈະແໜ້ນ ເພາະວ່າຕອນອົ້ນນ້ອຍນີ້ມັນກໍຈະຢູ່ດີ ແຕ່ວ່າຖ້າອົ້ນໃຫຍ່ ຫາກວ່າເຮົາໃສ່ກາວບໍ່ແໜ້ນນະ ຈັກໜ້ອຍມັນອອກເດ້ ອົ້ນໃຫຍ່ແລ້ວກະລາຄາສູງເຕີບເນາະ. ຫາກວ່າມັນອອກແລ້ວກະ ໂອ້ ຢາກວ່າຊອກບໍ່ເຫັນໄດ໋ ຊ່ວງເຮົາຫຼັບເຮົານອນເດ້ເນາະ. ຫຼັງຈາກທີ່ເຮົາໃສ່ກາວແລ້ວແລ້ວ ເປັນຝັ່ງນີ້ເນາະ ເຮົາມາໃສ່ ເອົາທາງໃນເຂົ້າເກົ່າ ນີ້ ເຮົາຈະເອົາອັນທາງນີ້ໃສ່ໄດ້ ແຕ່ວ່າຢ້ານມັນເປາະ ເອົາທາງມື່ນໃສ່ເລີຍ ກໍຈົບບັນຫາບໍ່ໃຫ້ມັນເປາະ. ວາງໃສ່ ຈັບເບິ່ງລະດັບດີໆ ຍົກມາຕິດກັນ ເພາະວ່າກາວນີ້ມັນຄ່ອນຂ້າງຈະແຫ້ງໄວຢູ່ດອກທຸກຄົນ. ເຮົາຈັບຫຼ່ຽມຈັບມຸມໄວ້ແລ້ວ ບຶດດຽວແຫ້ງ. ຫຼັງຈາກທີ່ເຮົາໃສ່ແລ້ວ ເຮົາຕ້ອງເອົາມາວັດເບິ່ງ ເພາະວ່າສະດວກແຜ່ນຕໍ່ໄປເດ້. ຄັນວ່າເຮົາບໍ່ເຮັດແບບນີ້ ແຜ່ນຕໍ່ໄປຈະໃຊ້ຍາກກວ່າເດ້. ໂອເຄ ລະດັບໃດລະດັບໜຶ່ງຖືວ່າໄດ້ເນາະ ບໍ່ຕ້ອງເຖິງວ່າຈັບຫຼ່ຽມເອົາຄັກເອົາແນ່ກໍໄດ້ ແຕ່ວ່າເຮົາຕ້ອງໃຫ້ມັນຢູ່ໃນລະດັບຫຼ່ຽມ ມັນຕິດແຜ່ນຕໍ່ໄປສະດວກຫັ້ນນະ. ຄັນຖ້າວ່າເຮົາບໍ່ຈັບຫຼ່ຽມດີ ແຜ່ນຕໍ່ໄປເຮົາໃສ່ມັນຈະບໍ່ສະດວກເລີຍ. ເອົາມືລີດນີ້ທຸກຄົນ ກາວຫຼ່ຽມນີ້ມືລີດ ເພາະວ່ານີ້ ຄັນຫ້ອງໃດບໍ່ມີເຮົາກໍໃສ່ມັນແໜ້ນ ນີ້. ນີ້ ເອົາມືລີດໃຫ້ມັນເຂົ້າຫ້ອງນີ້ນີ້ ຊຸມເບິ່ງນີ້ ຊຸມຫ້ອງນີ້ ນີ້ ເພາະວ່າໂຕນີ້ກາວຈະບໍ່ເຂົ້າເນາະ ເຮົາຈະຕ້ອງໄດ້ມືແລດເຂົ້າໄປ ນີ້. ກາວນີ້ມັນກໍບໍ່ໄດ້ຕິດມື ມັນກໍຖືວ່າຕິດມືເຮົາ ເຮົາລ້າງອອກກໍໄດ້ນະ. ໃຜທີ່ຢາກລ້ຽງອົ້ນ ພື້ນທີ່ບໍ່ພຽງພໍ ເຮັດຕາມພໍ່ແຝດໄດ້ເລີຍນະ. ອັນນີ້ພໍ່ແຝດກໍໄປເບິ່ງຄລິບຈາກຢູທູບມາ ແລ້ວກໍມາເຮັດຕາມເພິ່ນນີ້. ກາວນີ້ມືແລດໄດ້ ມັນກໍບໍ່ໄດ້ຮ້ອນມືຮ້ອນຫຍັງນະ ແຕ່ວ່າເຮົາ ຫຼັງຈາກທີ່ເຮົາເຮັດແລ້ວ ເຮົາຕ້ອງໄປທຳຄວາມສະອາດເນາະ ເພາະວ່າກາວມັນຈະຄ່ອນຂ້າງຂິວເດ້ທຸກຄົນ. ນີ້ ແບບໃສ່ແລ້ວກໍລີດ ເພາະວ່າກາວມັນຈະໄດ້ເຂົ້າຮ່ອງ ເຮັດໃຫ້ຄອກແໜ້ນຕື່ມ. ທີ່ສຳຄັນອັນໜຶ່ງກໍຄື ຢ່າລືມເບິ່ງຮ່ອງມັນໃຫ້ມັນແໜ້ນເນາະ ເພາະວ່າເຮົາຢ້ານອົ້ນອອກໄດ໋. ຕາມຮ່ອງມັນນີ້ ຕອນທີ່ແຜ່ນມັນຕິດກັນເນາະ ເຮົາໃຫ້ກາວສະຕຶມໜ້ອຍໜຶ່ງ. ກາວສະຕຶມ ເພື່ອຈະແລດມັນຕິດດີ. ຈາກກາວຕິດສຳລັບຄົນສະດວກມືກໍເອົາມື ບໍ່ສະດວກມືກໍເອົາເຈຍ ຫຼື ວັດສະດຸໜຶ່ງທີ່ມັນລີດໄດ້ ມາລີດໃສ່ກັນນີ້ ນີ້ ກໍມາລີດໃສ່ຮ່ອງນີ້ ໃຫ້ມັນເຕັມຮ່ອງນີ້. ຕົວນີ້ຖືກນ້ຳອັນໜຶ່ງ ນີ້ ຫຼັງຈາກທີ່ເຮົາໄດ້ທັງໝົດສີ່ແຜ່ນ ແລ້ວແຜ່ນທີຫ້າທີ່ຈະປິດນີ້ ເຮົາຕ້ອງເກັບກ່ອນ. ເກັບແລ້ວປ່ອຍໃຫ້ທັງສາມແຜ່ນນີ້ແຫ້ງດີໆ ນັ້ນ ແຫ້ງໜ້ອຍໜຶ່ງກ່ອນ ເຮົາຈຶ່ງສາມາດເຮັດແຜ່ນຕໍ່ໄປໄດ້ ເພື່ອຈະບໍ່ໃຫ້ມັນຂະຫຍັບໄດ້ຫັ້ນນະເນາະ. ນີ້ພໍ່ແຝດຈະໃສ່ເຈຍໜ້ອຍໜຶ່ງກ່ອນ ນີ້ ຄັນມັນບໍ່ສະດວກມື ເຮົາກໍເຈຍເຮັດກໍໄດ້. ກາວທີ່ຍັງເສດຢູ່ນີ້. ນີ້ເຮົາເກັບລະອຽດນີ້ແລ້ວກໍ ໃຫ້ຮູ້ສຶກວ່າກາວຍຶດດີໜ້ອຍໜຶ່ງ ແລ້ວເຮົາຈຶ່ງເອົາໃສ່ແຜ່ນທີຫ້າເນາະ. ເຮົາໃສ່ໄດ້ສີ່ແຜ່ນແລ້ວ ບ່ອນກາວບໍ່ເຂົ້າເຖິງກໍໃສ່ໄປ ນີ້ ບໍ່ຕ້ອງເສຍດາຍກາວເດ້ ເສຍດາຍແຕ່ອົ້ນດີກວ່າເດ້. ອົ້ນລາຄາແພງ ກາວນີ້ ກາວປ໋ອງໜຶ່ງມີແຕ່ 40-50 ພັນເນາະ. ສະນັ້ນເຮົາຕ້ອງເອົາກາວໃສ່ໃຫ້ມັນດີໜ້ອຍໜຶ່ງ. ແຜ່ນທີຫ້າ ແຜ່ນປິດທ້າຍ ພື້ນໃສ່ແລ້ວ ຂ້າງນີ້ໃສ່ນີ້ ຂ້າງນີ້ໃສ່ນີ້ ໃສ່ນີ້ ຍັງຂ້າງນັ້ນ. ບາດນີ້ເຮົາຊິກົບເຂົ້າເປັນແຜ່ນສຸດທ້າຍ ເຮົາຕ້ອງໄດ້ເອົາໃສ່ເປັນຕົວຢູເນາະ ເອົາກາວໃສ່ເປັນຕົວຢູເລີຍ ຫຼືວ່າໃສ່ສາມດ້ານນັ້ນເອງ. ກາວນີ້ຖືວ່າເຮັດ ຊື້ມາເຮັດໄດ້ຫຼາຍອັນຢູ່. ອັນນີ້ພໍ່ແຝດເຮັດເປັນອັນທີສາມ ອັນທີສີ່ແລ້ວ ທັງໝົດ. ຄ່ອຍປ່ອຍກາວໄປເສັ້ນມັນ. ທຸກຄົນ ຫຼັງຈາກທີ່ເຮົາໄດ້ໃສ່ກາວໄປທີ່ຮຽບຮ້ອຍເນາະ ເປັນແຜ່ນທີຫ້າເນາະ. ໂອ້ຍ ອັນນີ້ບໍ່ໄດ້ຫຍັງຂອງມັນ ຍົກເຂົ້າມາ ມາເບິ່ງເລີຍ. ອັນນີ້ເຮົາ ຄັນຖ້າມີສອງຄົນເຮົາຈະບໍ່ໃສ່ຕົວຄ້ຳນີ້ ແຕ່ວ່າອັນນີ້ເຮົາເຮັດຜູ້ດຽວ ເຮົາເອົາຄ້ຳໂຕະ. ຫຼັງຈາກຕິດກາວແຜ່ນທີຫ້າເຂົ້າມາແລ້ວ ຍູ້ມັນເຂົ້າມາ ຕິດໃສ່ບາດນີ້ ແຈບມັບທຸກຄົນເອີຍ. ນີ້ ອັນນີ້ເປັນແຜ່ນທີຫ້າ ຕິດມັນນີ້. ເວລາເຮັດບໍ່ຕ້ອງໃຈຮ້ອນ ໜີບເຂົ້າທີລະໜ້ອຍທຸກຄົນ. ເຫັນບໍ່? ອັນນີ້ຈະແລ້ວ ແລ້ວຈະກາຍເປັນຄອກອົ້ນລະນີ້. ນີ້ ອັນນີ້ເປັນຄອກອົ້ນທີ່ແບບງ່າຍທີ່ສຸດ ແລ້ວກະໃຊ້ງົບໜ້ອຍທີ່ສຸດ. ແກັດ 170,000 ບວກໃສ່ແຜ່ນພື້ນກະປະມານ 30 ພັນ ກໍໜ້າຈະໄດ້ລະແຜ່ນພື້ນເນາະ ເພາະວ່າເຮົາຕ້ອງໄດ້ໃຊ້ຫ້າແຜ່ນເດ້ ບວກໃສ່ກາວຕື່ມ 200,000 ປາຍໜ້ອຍໆໜຶ່ງ ຖືວ່າໄດ້ ແລ້ວກະປະຢັດພື້ນທີ່ ແລ້ວກະເຮັດໃຫ້ອົ້ນບໍ່ອອກຕື່ມ. ສ່ຳນີ້ຖືວ່າ 60 ເນາະ ຖືວ່າອອກໄດ້ແລ້ວເນາະ ຖືວ່າເປັນອັນເສັດສົມບູນສຳລັບການເຮັດຄອກໃສ່ອົ້ນໂຕນີ້ ບໍ່ວ່າຈະ 4-5 ໂລໃສ່ໄດ້ເນາະ ຖືວ່າບໍ່ອອກເນາະ. ລອງໄປເຮັດຕາມກັນເບິ່ງເດີທຸກຄົນເດີ.